ຄຳຖາມກ່ຽວກັບໂຄງການປະກັນໄພການວ່າງງານຂອງອໍຣິກັນ. ໃຜເປັນຄົນຈ່າຍຄ່າປະກັນໄພວ່າງງານ? ເງິນໄດ້ມາຈາກໃສ? ສຳລັບເງິນຊ່ວຍເຫຼືອທີ່ທ່ານໄດ້ຮັບຈາກໂຄງການປະກັນໄພການວ່າງງານ, ແມ່ນແລ້ວ, ມັນໄດ້ຮັບທຶນຕົ້ນຕໍໂດຍພາສີນາຍຈ້າງ. ທຸລະກິດໃດໜຶ່ງທີ່ຈ້າງຄົນງານໂດຍກົງຈະຈ່າຍພາສີທີ່ເຂົ້າໄປໃນກອງທຶນປະກັນການວ່າງງານຂອງອໍຣິກັນ Oregon's Unemployment Insurance Trust Fund. ພວກເຮົາໃຊ້ເງິນຈາກກອງທຶນນີ້ເພື່ອຈ່າຍເປັນເງິນຊ່ວຍເຫຼືອຂອງທ່ານ ແລະ ຄ່າໃຊ້ຈ່າຍໃນການບໍລິໂຄງການນີ້ໃນລະດັບລັດແມ່ນຫຍັງ? ນັ້ນແມ່ນໄດ້ຄຸ້ມຄອງໂດຍລັດຖະບານກາງດ້ວຍເງິນສະໜອງອີກຄັ້ງ Funds again supplied ໂດຍພາສີທຸລະກິດ. ມັນເປັນສິ່ງສຳຄັນທີ່ຄວນຈຳວ່າ ປະກັນໄພການວ່າງງານບໍ່ແມ່ນສະຫວັດດີການ ຫຼື ການຊ່ວຍເຫຼືອສາທາລະນະ. ທ່ານບໍ່ຕ້ອງເປັນຫ່ວງ, ມັນຈະບໍ່ມີຜົນຕໍ່ສະຖານະຄົນເຂົ້າເມືອງຂອງທ່ານ. ພຽງແຕ່ເວົ້າແນວນັ້ນອີກຄັ້ງ, ທ່ານ ໃນຖານະທີ່ເປັນພະນັກງານ ບໍ່ມີພາສີເກັບໄວ້ຈາກເງິນເດືອນຂອງທ່ານເພື່ອຈ່າຍຄ່າປະກັນໄພການວ່າງງານ. ລິງທີ່ມີຂໍ້ມູນເພີ່ມເຕີມຢູ່ລຸ່ມນີ້.